ລະຫວ່າງຜູ້ໃຊ້ຫຳນ້ອຍກັບເງິນ 100 ລ້ານ ຈະຊື້ຫຍັງ? ອຸ້ຍ ອຸບ. ລະຫວ່າງຜູ້ໃຊ້ຫຳນ້ອຍກັບເງິນ 100 ລ້ານ ຈະຊິເລືອກຫຍັງ? ອຸ້ຍ ອຸບ. ເອົາເງິນ 100 ລ້ານ ແລ້ວຈະໄປຊື້ເອົາອັນໃຫຍ່ໆ. ເລືອກເງິນ 100 ລ້ານ. ເລືອກເງິນ 100 ລ້ານດີກວ່າຊະ. ເອົາເງິນ 100 ລ້ານເນາະ. ໄດ້ເງິນ 100 ລ້ານມາແລ້ວ ຊິເອົາໄປເຮັດຫຍັງ? ເອົາໄປຊື້ຜູ້ຊາຍຫຳໃຫຍ່. ຈະເປັນອັນກອງທຶນແຈກຢາຍເທື່ອລະໜ້ອຍໃຫ້ກັບຜູ້ຊາຍ. ໂອ້ຍ ສົມມຸດໃຫ້ສັນຍະກຳເນາະ ລະຫວ່າງນົມກັບໄຟຟ້າ. ເອົາທາງເທິງກ່ອນ. ເອີ ທາງເທິງກ່ອນ. ອັນນີ້ຍັງເສຍດາຍຢູ່. ອັນຄັນຖ້າມີເງິນ 100 ລ້ານກັບຜ້ານັ້ນເນາະ ກັບເອົາຜ້າ ເອົາເສີມນົມດີກວ່າ. ເສີມນົມ ເປັນກະເທີຍຕ້ອງມີງູເນາະ. ຄັນຖ້າເປັນກະເທີຍແລ້ວ ອັນມີກີມັນໄປເອົາຜູ້ຍິງດີກວ່າ. ແມ່ນ. ສົມມຸດບັດນີ້ໄປສັນຍະກຳມາແລ້ວ ບັດນີ້ຜູ້ຊາຍບໍ່ມີ ບັດນີ້ ທັງໂລກນີ້ມັນບໍ່ມີຜູ້ຊາຍເລີຍ ມັນເຫຼືອແຕ່ຜູ້ຍິງ. ອາດຊິກັບໃຈໄປປັບປັບຜູ້ຍິງບໍ່ອະ? ບໍ່ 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 ບໍ່ໄປ ບໍ່ໄປ ບໍ່ເອົາ ບໍ່ປັບປັບຜູ້ຍິງ. ບໍ່ມີຜູ້ຊາຍເລີຍລະ. ເຮີ້ຍ ເຮົາຄືຖາມແນວນີ້ເນາະ. ບໍ່ມີຜູ້ຊາຍແລ້ວຊິເຮັດມາເຮັດຫຍັງລະ? ເຮັດໃຫ້ຜູ້ໃດເບິ່ງລະ? ບໍ່ ບໍ່ born to be ເກີດມາເປັນເພື່ອສິ່ງນີ້. ຄັນເປັນຈັ່ງຊັ້ນນະ ຂ້ອຍຍອມຕົກເບັດເອົາດີກວ່າ. ຕົກເບັດເລີຍ ດຽວໆ ຕົກເບັດເລີຍ ເຮັດທ່າຕົກເບັດໃຫ້ເບິ່ງດູ. ມັກຕຳແຕງ. ລອງທ່າຕຳແຕງໃຫ້ເບິ່ງແດ່ດູອະ. ຂ້າຕົວເອງຕາຍດີກວ່າ. ສຸດທ້າຍ ຂໍສາມຄຳສຳລັບເພດທີສາມ. ສາມຄຳສຳລັບເພດທີສາມເນາະ ຄື ໃຫຍ່ສ່ຳແຂນ ແຊບແຊບນົວ ກູມີງູ ສວຍເລີດແຊບ. ໂອ້ ມັນໃຫຍ່ແທ້. ໂອ້ໂຫ. ລະຫວ່າງຜູ້ຊາຍຫຳນ້ອຍກັບເງິນ 100 ລ້ານ ເຮົາຊິເລືອກຫຍັງ? ເອົາເງິນ 100 ລ້ານແລ້ວນະ ມາຫຍັງຫຳນ້ອຍໆໜຶ່ງ. ອ້າຍເອົາເງິນ 100 ລ້ານ ເອົາຫຳນ້ອຍຫຳໃຫຍ່ກໍຫຳຄືກັນ. ເງິນ 100 ລ້ານຊະ ຫຳຕົວເອງກໍຊິໃຫຍ່ແລ້ວຫັ້ນນະ. ນີ້ກໍເອົາເງິນ 100 ລ້ານຄືກັນ. ເອົາເງິນ 100 ລ້ານເນາະ. ໂອ້ ອ້າຍຊິເອົາຫຳນ້ອຍ. ເອີ ຫຳນ້ອຍມັນກໍບໍ່ດັງແຮງ. ບໍ່ ບໍ່ເປັນຫຍັງ ເຮົາມາເຮັດ ສາມາດເຮັດໃຫ້ມັນໃຫຍ່ໄດ້. ເງິນ ມີຢາແມ່ນບໍ່? ເອີ ມີຢາ ມີຢາກິນ. ຫຳນ້ອຍຫຳໃຫຍ່ກໍບໍ່ສຳຄັນ ສຳຄັນຢູ່ທີ່ໃຈ ຮັກກັນເປັນພໍ. ຖ້າສົມມຸດວ່າເຮົາມີເງິນ 100 ລ້ານ ເຮົາຈະໄປເຮັດຫຍັງເນາະ? ສັນຍະກຳສ່ວນໃດຂອງຮ່າງກາຍອະ? ສັນຍະກຳສ່ວນໃດຫວາ? ກໍຄືຊິເປັນລົດຫົ່ນກ່ອນຊະ ເພາະວ່າຊ່ວງນີ້ກໍຕຸ້ຍຫຼາຍອະນະ ຖືພາ. ຖ້າສົມມຸດໃຫ້ເລືອກລະຫວ່າງໄປເຮັດນົມກັບໄປຜ່າແງ່ມ ເຮົາຊິເຮັດຫຍັງ? ເອົາເຮັດນົມກ່ອນຊະ ເພາະວ່າເລື່ອງອື່ນຫັ້ນ ເຂົາເຈົ້າ ອັນນ່າ ເຂົາເຈົ້າຂຶ້ນໃຈມາ ກໍຢາກຊິເຮັດຕໍ່ໄປດອກ. ເອົານົມກ່ອນຊະ. ໄປເຮັດງູໃຫ້ມັນໃຫຍ່ກວ່າເກົ່າ. ນົມນີ້ກໍບໍ່ຢາກເຮັດ ແງ່ມນີ້ກໍບໍ່ຢາກເຮັດ ເພາະວ່າເຮັດຫຍັງໄປແລ້ວຢາກໄດ້ເມຍເດ້ ຊັ້ນຊິເຮັດແນວໃດ? ໂອ້ ສັນຍະກຳເບິດໂຕເລີຍ. 100 ລ້ານບໍ່ພໍຕິບໍ່? 100 ລ້ານບໍ່ພໍ. ໃນມຸມຂອງທີ່ວ່າເປັນສາວປະເພດສອງ ທຸກຄົນກໍຕ້ອງປາດຖະໜາຢາກເຮັດແງ່ມ. ແຕ່ວ່າຖ້າສົມມຸດເຮົາຢາກໄວ້ໃຊ້ແງ່ມໄວ້ເປັນໃຊ້ບໍລິການເນາະ ເຮົາກໍເຮັດນົມໄວ້ກ່ອນ ແງ່ມນີ້ເຮົາກໍສາມາດແຕັບໄດ້. ເອີ ສົມມຸດວ່າເຮົາເຮັດນັ້ນເຮັດນີ້ມາແລ້ວ ສັນຍະກຳຫຍັງມາໝົດແລ້ວ ບັດນີ້ຜູ້ຊາຍບັດບໍ່ມີ ມັນກຳລັງຊິຫຼັ່ງໃນອອກແລ້ວບັດນີ້ນະ. ໂອ້ຍ ເຮັດຈັ່ງໃດ? ຂໍຊ່ວຍເຫຼືອຕົວເອງເອົາຊະ ເພາະວ່າເຮົາກໍບໍ່ໄດ້ມັກແມ່ຍິງຫັ້ນນະເນາະ. ດຽວ ເອີ ດຽວເຮົາເບິ່ງທ່າຊ່ວຍເຫຼືອຕົວເອງເພິ່ນກ່ອນວ່າເປັນຈັ່ງໃດ. ຍິງກໍໄດ້ ຊາຍກໍດີ ແຕ່ຟຣີບໍ່ໄປ. ຊ່ວຍເຫຼືອຕົວເອງດີກວ່າ. ຖ້າເຂົາຊ່ວຍເຫຼືອຕົວເອງກໍຈະເປັນແນວນີ້ແຫຼະ. ເອີ ກໍຊິແມ່ນທ່ານີ້ແຫຼະກ່ອນໝູ່ນະ ເພາະວ່າເຮົາໄປຜ່າແງ່ມມາລະເດ້ ຄັນຊິໄປເຮັດແນວນີ້ມັນກໍເຮັດບໍ່ໄດ້ເນາະ. ຍອມ ຍອມໄດ້ໝົດ ຖ້າສົດຊື່ນ. ກໍຊິໄດ້ຍອມເຮັດແຫຼະ ເພາະວ່າຊ່ວຍເຫຼືອສັງຄົມ. ແນວອ້າຍໄປຜ່າມາລະເດ້ ເອີ ຜ່າມາກໍໄດ້ເອົາມືແຍ່ ກໍເອົາມືແຍ່ຊ່ອຍກັນ. ອັນນີ້ສຸດທ້າຍແລ້ວ ເຮົາຈະຂໍສາມຄຳໃຫ້ ອັນນີ້ບໍ່ສຸດທ້າຍອີກຫວາ? ໃຫ້ສາມຄຳສຳລັບເພດທີສາມ ຄືພວກເຮົາເອົາແບບເດັດໆເລີຍນະ. ງາມ ເງິນ ງູ ລຸກລັບເລີດ ເນື້ອນົມໄຂ່ ສວຍເສີດເລີດ ກະເທີຍຈົ່ງຈະເລີນຊະ. ຜູ້ຊາຍຫຳນ້ອຍກັບເງິນ 100 ລ້ານ ຈະຊິເລືອກຫຍັງ? ສະບາຍດີ ຂໍຂອບໃຈສຳລັບຄຳຖາມ. ຂໍເລືອກເງິນ 100 ລ້ານ. ກະເລືອກເງິນ 100 ລ້ານແຫຼະເນາະ. ໄດ້ເງິນ 100 ລ້ານມາແລ້ວ ຊິເອົາໄປເຮັດຫຍັງກ່ອນໝູ່ ລະຫວ່າງເຮັດນົມກັບຜ່າ ແງ່ມ? ເຮັດນົມ. ອັນນີ້ຂໍເຮັດນົມກ່ອນ. ເອົາ ບໍ່ຢາກຜ່າຫວາ? ບໍ່ ໜ້າງາມໆ ມີບັ້ງເຂົ້າຫຼາມມາພ້ອມ. ເປັນຫຍັງຈຶ່ງຢາກເຮັດນົມ? ເພາະວ່ານົມມັນນະ ມັນເຮັດໃຫ້ເຮົານຸ່ງເຄື່ອງແລ້ວມັນງາມ. ຖ້າມີນົມແລ້ວມັນຈະເປັນຈຸດດຶງດູດຜູ້ຊາຍ. ແລ້ວບັດນີ້ເຮົາໄປເຮັດນົມມາແລ້ວ ດຶງດູດຜູ້ຊາຍແລ້ວ ຜູ້ຊາຍຢາກຕ້ອງການມີນັ້ນມີນີ້ນຳ ເຮົາເຮັດຈັ່ງໃດບັດນີ້? ໂອ້ຍ ມັນກໍມີຫຼາຍທາງເນາະ. ເຊັນເຊີບໍ່ ຫຼືວ່າເວົ້າຕົງໆເລີຍນີ້? ໂອ້ຍ ອັນທາງກົ້ນບໍ່ ທາງປາກບໍ່ ຮ່ອງນົມທີ່ວ່າເຮົາໄປເຮັດມາກໍໄດ້ ຮ່ອງແຂນຮ່ອງຂາຫຍັງກໍໄດ້ເບິດ. ເອີ ໂອ້ຍ ຄວາມສຸກນະ. ແລ້ວຖ້າສົມມຸດວ່າເຮົາໄປໄດ້ສັນຍະກຳມາແລ້ວເນາະ ເຜອີນວ່າໂລກນີ້ມັນບໍ່ເຫຼືອຜູ້ຊາຍຊະ ເອົາ ມັນເຫຼືອແຕ່ຜູ້ຍິງ ເຮົາຊິຍອມກັບໄປຕຳໆຜູ້ຍິງບໍ່ອະ? ບໍ່. ເອົາຕາມຄວາມຈິງກໍຄື ຕົງເລີຍ ຄືຊິກັບໄປບໍ່ໄດ້ແລ້ວ. ເອົາຢາກເດບັດນີ້. ຄັນຢາກກໍຕຳແຈ່ວກິນຢູ່ບ້ານ. ແລ້ວເຮົາບອກເບິ່ງທ່າຕຳແຈ່ວດູ ເປັນທ່າຕຳແຈ່ວ ທ່າຕຳແຈ່ວຫວາ? ສຸດທ້າຍ ສາມຄຳສຳລັບເພດທີສາມ. ສວຍ ລວຍ ງາມ. ມັກຂອງໃຫຍ່. ທ້າຍນີ້ກໍມີແຕ່ວ່າຢາກຂໍຝາກໃຫ້ກັບກຸ່ມເພດທີສາມ ກໍຄືກຸ່ມເກ ຫຼືວ່າກະເທີຍ ທີຈີ ຕ່າງໆ ທີ່ຢູ່ໃນສັງຄົມເຮົາເນາະ. ປັດຈຸບັນນີ້ຖືວ່າກຸ່ມນີ້ມັນກໍບໍ່ແມ່ນເລື່ອງທີ່ໜ້າອາຍແລ້ວ. ປັດຈຸບັນນີ້ສັງຄົມເຮົາກໍສາມາດຍອມຮັບໄດ້ເບິດ ຂໍແຕ່ວ່າເຮົາເປັນຄົນດີຂອງສັງຄົມກໍພໍ. ເຮັດຫຍັງກໍໄດ້ເພື່ອໃຫ້ທີ່ສັງຄົມເຮົານີ້ມັນຈະເລີນກ້າວໜ້າໄປໃນຕໍ່ໜ້າ ທີ່ວ່າບໍ່ເຮັດໃຫ້ສັງຄົມເສື່ອມເສຍເນາະ. ໂອ້ຍ ສຸດຍອດຫຼາຍເດີ.